ປິດສະໜາຄົນແກງໜໍ່ໄມ້ ຢູ່ໃນອາຮາມວັດປ່າແຫ່ງໜຶ່ງທີ່ແຂວງສະຫວັນນະເຂດ. ກາງເລິກແຫ່ງສາຍລົມໂຊຍພັດມາ ໄລ່ກິ່ນແກງໜໍ່ໄມ້ກາງເລິກສະຫງັດຢູ່ໃນປ່າແຫ່ງໜຶ່ງ ຊຶ່ງປະສົບພົບພໍ້ມາກັບຕົນເອງ ແລະ ຍັງຄົງເປັນປິດສະໜາທີ່ຍາກຈະຫາຄຳຕອບໄດ້ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ, ພົບກັບຂ້າພະເຈົ້າ ບ່າວທອງລອນ. ມື້ນີ້ມີເລື່ອງທີ່ຈະນຳມາເລົ່າສູ່ຟັງ, ເປັນເລື່ອງທີ່ເກີດຂຶ້ນມາເກືອບ 10 ກວ່າປີແລ້ວ, ຕັ້ງແຕ່ຄາວບ່າວທອງລອນໄດ້ບວດເປັນສະມະນະເພດ, ກໍຄືເປັນນັກບວດ, ເປັນພະອົງໜຶ່ງທີ່ໄດ້ເດີນທາງໄປປະຕິບັດທຳຢູ່ວັດແຫ່ງໜຶ່ງທີ່ແຂວງສະຫວັນນະເຂດ. ທີນີ້ບ່າວລອນກໍຈະບໍ່ຂໍເອີ່ຍຊື່ວັດເພິ່ນເນາະ ວ່າວັດໃດເນາະ, ຢ້ານວ່າຄົນຊິບໍ່ກ້າໄປປະພຶດປະຕິບັດທຳ, ຢ້ານວ່າຄົນຊິກົວຢ້ານຫັ້ນນະພີ່ນ້ອງ. ບັດນີ້ເນາະ ບ່າວທອງລອນໄດ້ເດີນທາງໄປເນາະ, ຕອນນັ້ນເປັນພະທອງລອນເນາະພີ່ນ້ອງ, ເປັນພະຮູບໜຶ່ງ ຊຶ່ງພັນສາກໍຍັງບໍ່ຫຼາຍເນາະພີ່ນ້ອງເນາະ, ປະສົບປະການໃນການເຂົ້າປ່າເຂົ້າດົງກໍຍັງບໍ່ຫຼາຍພີ່ນ້ອງ, ກໍຖືວ່າໄປປະພຶດປະຕິບັດທຳຕາມພະທຳວິໄນເນາະ. ເວົ້າມາແລ້ວໝາຫອນພີ່ນ້ອງ, ເວົ້າມາແລ້ວໝາຫອນ, ມັນກໍເລີຍເຂົ້າກັບບັນຍາກາດທີ່ເຮົາຈະເລົ່ານີ້ເລີຍເນາະພີ່ນ້ອງ. ສຽງໝາເຫົ່າຢູ່ທາງນອກພີ່ນ້ອງ. ບໍ່ຮູ້ວ່າໝາເຫົ່າອີ່ຫຍັງເນາະ, ພໍແຕ່ວ່າເຮົາຊິເວົ້າເລົ່າເລື່ອງນີ້ແຫຼະ ໝາຫອນໝາເຫົ່າ. ມານີ້ ມານີ້ ເຊົາເຫົ່າ ເຊົາເຫົ່າ. ເປັນໝາຂອງເຮົາເອງເນາະ ທີ່ມັນຢູ່ໃນໜ້າບ້ານ. ບໍ່ຮູ້ວ່າມັນເຫົ່າຫຍັງນະ, ເຫົ່າຄົນຫຼືວ່າເຫົ່າອີ່ຫຍັງນະ. ກະຢ່າເນາະ, ຈະຂໍເຂົ້າເລື່ອງເລີຍເນາະ, ເລົ່າເລື່ອງຕໍ່ເນາະ. ກໍຄືຕອນນັ້ນ ບ່າວທອງລອນຫັ້ນເປັນພະ ແລະກະໄດ້ເດີນທາງໄປປະພຶດປະຕິບັດທຳເນາະ, ກະມີຫຼາຍຄົນແຫຼະທີ່ໄປນຳກັນ, ກະມີຍາດໂຍມແດ່ ແລະກະເພື່ອນສະຫະທຳມິກແດ່, ກະຄືພະຮູບຕ່າງໆນຳກັນເນາະ, ມີພະຫຼາຍຮູບທີ່ໄປນຳກັນ ເອີ້ນວ່າເພື່ອນສະຫະທຳມິກເນາະ, ທີ່ວ່າເປັນເພື່ອນປະພຶດປະຕິບັດທຳນຳກັນຫັ້ນນະ. ກໍໄດ້ເດີນທາງໄປແລ້ວເນາະ. ຫຼັງຈາກເດີນທາງໄປຮອດວັດ ເພິ່ນກະໄດ້ເຂົ້າພັກທີ່ກຸຕິເນາະ, ຊຶ່ງມັນຈະເປັນກຸຕິຫຼັງນ້ອຍໆເນາະ, ນ້ອຍໆ ບໍ່ໃຫຍ່ເນາະ, ສ່ຳວ່ານອນໄດ້ຄົນໜຶ່ງສອງຄົນນີ້ນະພີ່ນ້ອງ. ເພິ່ນປຸກໄວ້ ເພິ່ນສ້າງໄວ້ເຕັມວັດເພິ່ນຫັ້ນແຫຼະ, ແຕ່ວ່າວັດນັ້ນເປັນວັດປ່າເດ້, ເຕັມໄປດ້ວຍປ່າ ດົງພົງໄພ ກວ້າງ ປ່າກວ້າງໃຫຍ່ໄພສານ ຖືວ່າກວ້າງຂວາງຫຼາຍປ່ານັ້ນເນາະ. ບາດນີ້ບາງຄົນກະ ບາງຮູບບາງອົງ ບາງຮູບບາງອົງເນາະ ເພິ່ນໄປນຳຫຼັງນີ້ ເພິ່ນບໍ່ມີກຸຕິນອນເນາະ, ເອີ້ນວ່າບໍ່ມີກຸດນອນນີ້ ເພິ່ນກະກາງເຕັນນອນ ແລ້ວກະເອົາແພຕັ່ງມາມຸງ ແລ້ວກະນອນເນາະ, ເອົາໄມ້ມາໜູນມາຮອງ ແລ້ວກະຖືວ່າເຂົ້າໄປນອນ ກາງເຕັນແລ້ວກໍນອນຢູ່ໃນກາງພື້ນແຜ່ນດິນຢູ່ໃນປ່ານັ້ນເລີຍເນາະ. ແຕ່ວ່າບ່າວທອງລອນໄດ້ໄປໄວແດ່ ກໍເລີຍໄດ້ໄປພັກຢູ່ກຸດໜຶ່ງເນາະ ຊຶ່ງເປັນກຸດຕຳນານພີ່ນ້ອງ, ຊຶ່ງເປັນກຸດຕຳນານທີ່ວ່າພະຫຼາຍຮູບເຈີເຫດການເນາະ, ເຈີເຫດການ ແລກໆໄປປຶບເນາະ, ແລກໆໄປປຶບກໍໄປກາບພະອາຈານເຈົ້າອາວາດເພິ່ນກ່ອນເນາະ, ໄປກາບເພິ່ນ ກະໃຄແນ່ທີ່ວ່າເພິ່ນຢູ່ວັດຈົບເຈືອເນາະ, ເພິ່ນບໍ່ທັນໄດ້ໄປໃສ, ຖືວ່າປົກກະຕິເພິ່ນຈະທ່ຽວໄປແລ່ນວຽກແລ່ນຫຍັງເພິ່ນນະ, ແຕ່ໃນມື້ນັ້ນເພິ່ນບໍ່ໄດ້ໄປເນາະ, ຖືວ່າເພິ່ນໜ້າຈະໄປແລ້ວເນາະ, ເສັດພາລະກິດແລ້ວເພິ່ນມາວັດເນາະ, ຊຶ່ງມັນເປັນຄືນແລກເລີຍເນາະ ທີ່ວ່າເຮົາໄດ້ໄປປະພຶດປະຕິບັດທຳເນາະ, ເປັນຄືນແລກເລີຍ ເປັນຄືນທຳອິດເລີຍ, ເລີ່ມມື້ທີ່ຈະປະພຶດປະຕິບັດທຳເລີຍນະ. ຫຼາຍຄົນ ບາງຄົນກະຫຼາຍອົງເນາະ, ບາງອົງອາດກະຊິເດີນທາງໄປກ່ອນເນາະ, ປະມານໜຶ່ງມື້ສອງມື້ ແລ້ວຈັ່ງຮອດມື້ວັນງານຫັ້ນນະ, ງານປະພຶດປະຕິບັດທຳ. ແຕ່ວ່າບ່າວທອງລອນໄດ້ເດີນທາງໄປ ພໍດີໄປຖືກມື້ທີ່ວ່າເພິ່ນຕັ້ງເລີຍເນາະ. ສົມມຸດວ່າມື້ນີ້ເປັນມື້ທີ່ເລີ່ມປະພຶດປະຕິບັດ, ບ່າວທອງລອນກໍໄປໃນມື້ນັ້ນເລີຍເນາະ, ໄປໃນມື້ນັ້ນເລີຍ. ບາດນີ້ບ່າວທອງລອນໄປປຶບເນາະ, ບ່າວທອງລອນກະ ໄດ້ກາບພະອາຈານເນາະ ແລະກະໄດ້ເດີນທາງເຂົ້າໄປຫາທີ່ພັກເນາະ ໃນປ່າ. ຊຶ່ງບ່າວທອງດອນກໍໄປໄກເຕີບ ເພາະວ່າກຸຕິຢູ່ໃກ້ໆສາລາໂຮງທຳນະ ໃກ້ສາລາລານປະຕິບັດທຳນະ ເຂົາເຈົ້າພັກໄວ້ແລ້ວເນາະ ມີພະຮູບອື່ນເພິ່ນພັກແລ້ວ ເຂົ້າພັກແລ້ວເນາະ. ບ່າວທອງດອນກໍຍ່າງໄປໄກເຕີບ ຈຶ່ງໄປເຫັນກຸດກຸດໜຶ່ງເນາະ ຊຶ່ງບໍ່ມີໃຜພັກ. ບ່າວທອງດອນກໍເລີຍຕົກລົງພັກຢູ່ກຸຕິນັ້ນເນາະ. ບາດນີ້ຕອນແລງມາເນາະ ປະມານ 5-6 ໂມງເນາະ ເພິ່ນກໍເລີ່ມຕີແປງເນາະ ຕີແປງ ຕີແປງ ແປງ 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 ກະມີຍາດໂຍມ ແລະກະພະຕ່າງໆເນາະ ທີ່ມາປະພຶດປະຕິບັດທຳ ຈຳນວນຫຼາຍຮ້ອຍເລີຍພີ່ນ້ອງ ລວມທັງແມ່ຂາວແມ່ຊີກໍຫຼາຍເນາະ ໄດ້ເດີນທາງເຂົ້າມາສູ່ສາລາໂຮງທຳ ຫຼື ລານປະຕິບັດທຳ ເພື່ອໄຫວ້ພະເນາະ ເພື່ອໄຫວ້ພະພາວະນາ ນັ່ງສະມາທິ. ຫຼັງຈາກນັ້ນກໍໄດ້ຟັງຄູບາອາຈານເພິ່ນເທດເນາະ ເພິ່ນເທດສະໜາສັ່ງສອນ ກະຖືວ່າວັນເວລາກໍຜ່ານພົ້ນໄປດ້ວຍດີເນາະ. ຕົກມາຮອດຄືນທີສາມ ມາຮອດຄືນທີສາມ ກະເຮັດກິດຈະວັດຄືເກົ່າແຫຼະພີ່ນ້ອງ ກະຄືໃນຊ່ວງແລງນີ້ ໄລ່ຈາກຊ່ວງແລງໄປກ່ອນເນາະ ໄລ່ເລີ່ມຈາກຊ່ວງແລງໄປ. ຊ່ວງແລງນີ້ເພິ່ນຈະ ຕາມຕາລາງເພິ່ນປະພຶດປະຕິບັດນີ້ 5-6 ໂມງນີ້ເນາະ ເພິ່ນກະຕີແປງ ແປງ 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 ໄປລານປະພຶດປະຕິບັດທຳເນາະ ໄຫວ້ພະ ນັ່ງສະມາທິ ແລະກະຟັງຄູບາອາຈານເທດເນາະ ຈົນຮອດ 9 ໂມງກາງຄືນເນາະ ກະໄດ້ຍຸຕິລົງ ກະຄືໄດ້ເຂົ້າທີ່ພັກພາອາໄສ ໄດ້ນອນເນາະ ກຸດໃຜກຸດມັນເນາະ ບ່ອນທີ່ພັກໃຜທີ່ພັກມັນເນາະ ກະຖືວ່າເຂົ້ານອນ ຈົນຮອດບ່າຍໂມງເຄິ່ງ ບ່າຍໂມງເນາະ 1 ໂມງ 30 ນາທີ ເພິ່ນເລີ່ມຕີແປງ ລຸກຂຶ້ນມາແຕ່ເຊົ້າໄດ໋ ກາງເດິກເດີ 1 ໂມງ 2 ໂມງເນາະ ໝໍເຮົາໄດ້ນອນນີ້ 9 ໂມງ 9 10 11 12 ໄດ້ນອນ 4-5 ຊົ່ວໂມງນະພີ່ນ້ອງ 5 ຊົ່ວໂມງ 6 ຊົ່ວໂມງ ຖືວ່າຕື່ນມາອີກເດ້ ປະຕິບັດເຂັ້ມຂຸ້ນພີ່ນ້ອງເອີຍ. ປະມານບ່າຍໂມງເຄິ່ງ ເພິ່ນຕີແປ້ງ ແປ້ງ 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 ລຸກມາງົງມາງິງຂຶ້ນມາແຫຼະ ລ້າງໜ້າລ້າງຕາແຫຼະ ເຂົ້າມາສູ່ລານທຳເພື່ອປະພຶດປະຕິບັດທຳ ກໍນັ່ງສະມາທິ ນັ່ງສະມາທິນີ້ຈົນຮອດປະມານ 4 ໂມງ 4 ໂມງເຊົ້າ ນັ່ງມາ 4 ໂມງ 4 ໂມງກວ່າໆເນາະ ກະຄູບາອາຈານກະໄດ້ເທດ ໄດ້ເທດ ໄດ້ສາທະຍາຍທຳເນາະ ໃຫ້ຜູ້ທີ່ມາປະພຶດປະຕິບັດທຳຫັ້ນຟັງ. ຫຼັງຈາກເທດແລ້ວເນາະ ເພິ່ນກະໄຫວ້ພະພີ່ນ້ອງ ໝໍຊິແຈ້ງປະມານ 5 ໂມງ ເພິ່ນກະໄຫວ້ພະ ພໍດີແຈ້ງໂຄໂລອອກມາພໍດີເນາະ. ຄັນແຈ້ງໂຄໂລອອກມາພໍດີຈັ່ງຊັ້ນແລ້ວກະແຍກຍ້າຍກັນເນາະ ຫຼັງຈາກໄຫວ້ພະແລ້ວກະແຍກຍ້າຍກັນໄປທຳກິດຂອງຕົນເນາະ ເຂົ້າຫ້ອງນ້ຳຫ້ອງໃນ ທີ່ເອີ້ນວ່າລ້າງໜ້າລ້າງຕາວ່າຊັ້ນຊະ ອາບນ້ຳອາບໃນກໍແລ້ວແຕ່ແຫຼະເນາະພີ່ນ້ອງ. ຫຼັງຈາກນັ້ນກໍລໍຖ້າຟັງສຽງແປງອີກເນາະ ສຽງແປງເພິ່ນຈະຕີແປງເຂົ້າມາເນາະ ເຂົ້າມາປະພຶດປະຕິບັດທຳຕໍ່ເນາະ. ກໍນັ່ງສະມາທິເນາະ ແລ້ວກໍເດີນຈົງກົມ ຟັງຄູບາອາຈານເທດໄດ໋ພີ່ນ້ອງ ປະພຶດປະຕິບັດຈົນຮອດ 9 ໂມງ 10 ໂມງເນາະ ຈົນຮອດ 9 ໂມງ 10 ໂມງເຊົ້າ ກະພັກເນາະ ພັກ ຖືວ່າຄູບາອາຈານເນາະ ແລ້ວກະຍາດໂຍມກະໄດ້ເລີກລາກັນໄປ ແລ້ວກະໄປລ້າງໜ້າລ້າງຕາ ບາງຄົນກະອາບນ້ຳອາບໃນ ປະຕິບັດກິດຂອງຕົນເນາະ. ໄດ້ຍິນສຽງກະແລງອີກ ລໍຖ້າໄດ້ຍິນສຽງກະແລງດັງແປ້ງ ແປ້ງ ແປ້ງ ເພິ່ນຊິຕີກະແລງເນາະ ຖືເອີ້ນວ່າຕຽມແລ້ວພີ່ນ້ອງເອີຍ ເຂົ້າມາສູ່ລານທຳ ເພື່ອຊິໄດ້ສັນພັດຕາຫານພີ່ນ້ອງ. ຍາດໂຍມກະແຕ່ງອາຫານຖວາຍເນາະ ເວົ້າງ່າຍໆກໍວ່າໄດ້ສັນເຂົ້າມື້ໜຶ່ງຕໍ່ຄາບເນາະ ຄາບດຽວຕໍ່ມື້ຫັ້ນແຫຼະວ່າຊັ້ນຊະ. ເຜີໆໃນບາງມື້ກໍໄດ້ສັນສອງເທື່ອ ກໍຄືພາກເຊົ້າຫັ້ນໄດ້ສັນເຂົ້າປຽກນະ ເຂົ້າປຽກເຂົ້າຕົ້ມຫັ້ນນະພີ່ນ້ອງ ຫຼືອາດຊິເປັນນ້ຳປານະ ນ້ຳເຕົ້າຫູ້ ອີ່ຫຍັງຕ່າງໆຫັ້ນນະ. ບາງມື້ກໍບໍ່ມີດອກພີ່ນ້ອງ. ກໍຖືວ່າຕອນເພນນີ້ 9 ໂມງ 10 ໂມງນີ້ກໍເລີ່ມເຂົ້າມາແລ້ວເນາະ ເຂົ້າມາກໍມານັ່ງຖ້າຄູບາອາຈານເນາະ ພຽບພ້ອມກັນເນາະ ຄູບາອາຈານກະອາດຊິເທດນຳ ເວົ້ານັ້ນນີ້ນຳເນາະ ກະຟັງໄປເນາະ. ເພິ່ນເວົ້ານັ້ນນີ້ ເຖິງວ່າການປະພຶດປະຕິບັດ ເວົ້າກ່ຽວກັບລະບຽບວິໄນໃນການທີ່ວ່າເຮົາປະພຶດປະຕິບັດ ເພິ່ນໃຫ້ກຳລັງໃຈແລ້ວວ່າຊັ້ນສາ ແລ້ວກະສຳໂມທະນີຍະຄາຖາ ກະຄືເທດເພື່ອສະຫຼອງສັດທາຍາດໂຍມທີ່ວ່າເພິ່ນໄດ້ມາຖວາຍພັດຕາຫານນັ້ນແຫຼະ ຖວາຍອາຫານແກ່ພະອົງສົງອົງຄະເຈົ້າ ເພິ່ນມາທຳບຸນຫັ້ນນະພີ່ນ້ອງ. ເພິ່ນກໍໄດ້ເທດໄປນະ ພະເນນຍາດໂຍມ ພໍ່ຂາວແມ່ຂາວກໍນັ່ງຟັງ. ຫຼັງຈາກເທດແລ້ວ ເພິ່ນກໍໄດ້ນິມົນໄປຮັບພັດຕາຫານເນາະ ກະຄືຖືບາດໃຜຖືບາດມັນເນາະ ຂອງໃຜຂອງມັນເນາະ. ພາສາບ້ານບ່າວລອນເວົ້າແບບນີ້ເນາະ ຂອງໃຜຂອງມັນ ຂອງໃຜຂອງລາວເນາະ ພີ່ນ້ອງ ເວົ້າງ່າຍໆຊະ ຖືບາດເນາະ ຂອງໃຜຂອງລາວ. ຍາດໂຍມ ຫຼືວ່າພໍ່ຂາວແມ່ຂາວກໍອາດຊິມີໂອເນາະ ຫຼືວ່າພະທາດຫຼຸມ ເປັນຫຼຸມເປັນຫຼຸມນະ ເປັນຊ່ອງເປັນຊ່ອງຫັ້ນນະ ເພິ່ນກໍຖືໄປຂອງໃຜຂອງມັນ ໄປຕັກອາຫານເອົາແບບບຸບເຟນະພີ່ນ້ອງ ເພິ່ນວາງໄວ້. ກໍຖືວ່າຕັກເອົາສັນສະເພາະວ່າກະວ່າອີ່ມໄດ໋ ບໍ່ແມ່ນວ່າເອົາຫຼາຍໄດ໋ ກະວ່າເຮົາອີ່ມບໍ່ໃຫ້ເຫຼືອແຫຼະ ຄັນເຫຼືອແລ້ວເພິ່ນກະເວົ້າໄດ໋ເນາະ ພີ່ນ້ອງເນາະ. ອາຫານການກິນ ຖືວ່າເຮົາມາປະພຶດປະຕິບັດທຳນີ້ ຖືວ່າມີລະບຽບວິໄນເນາະ ໂພຊະນັງ ມັດຕັນຍຸຕາເນາະ ພີ່ນ້ອງເນາະ. ເອົາທ້ອງເປັນປະມານ ບໍ່ແມ່ນວ່າເອົາຕາເປັນປະມານເດ້ພີ່ນ້ອງ ຕາໃຫຍ່ກວ່າທ້ອງ ບາງເທື່ອຕັກໄປແລ້ວກະກິນບໍ່ໝົດ ສັນບໍ່ໝົດເນາະ. ເພິ່ນກະເວົ້າພະໂລເວົ້າຫຍອກ ຈົວນ້ອຍຈົນໄຫ້ພີ່ນ້ອງເອີຍ. ໃຜຈົວໃດສັນບໍ່ເບິດ ແມ່ນວ່າຊິໄໝໃສ່ໂທດໃຫ້ນັ່ງກິນຈົນເບິດ ຈົວນ້ອຍເອົາໄປຫຼາຍໆ ສັນບໍ່ເບິດໄຫ້ ບໍ່ມີໃຜຊ່ອຍ. ບາງເທື່ອກະເອົາໄປແລ້ວກະແບ່ງໃຫ້ໝູ່ ໃຫ້ໝູ່ກິນຊ່ອຍ ໝູ່ກະກິນບໍ່ໄດ້ ເພາະວ່າໝູ່ອີ່ມແລ້ວເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວກະຫິວໂຫຍຫຼາຍກະເທາະ ຕາໃຫຍ່ກວ່າທ້ອງເນາະ ກະເອົາຫຼາຍໂພດຊີ້ນະ. ຕ້ອງກະວ່າເອົາສ່ຳພໍອີ່ມເນາະ ກິນສ່ຳພໍຢູ່ໄດ້ວ່າຊັ້ນສາ. ກິນອີ່ມຫຼາຍກະຢູ່ຍາກ ງ່ວງເຫງົາຫາວນອນ ການປະພຶດປະຕິບັດກະຫຍຸ້ງຍາກເນາະ ເພາະວ່າກິນຫຼາຍແລ້ວກະຫາງຕາຢ່ອນເດ້ ກະເພາະມັນຍ່ອຍຍາກເນາະ ພີ່ນ້ອງເນາະ. ກິນແລ້ວກະມີທາດນ້ຳຕານຫຼາຍເດ້ ອາຫານການກິນບາງເທື່ອກະກິນແລ້ວກະເຮັດໃຫ້ເຮົາຂີ້ຄ້ານ ກິນແລ້ວກະເຮັດໃຫ້ເຮົາເຫງົານອນເນາະ ຫາວນອນວ່າຊັ້ນສາ. ເພິ່ນກະແນະນຳໃຫ້ຢ່າກິນຫຼາຍ ຢ່າເອົາຫຼາຍ ເອົາສະເພາະສ່ຳພໍກິນເນາະ ພີ່ນ້ອງເນາະ. ອາຫານການກິນນີ້ສຳລັບສຳຄັນເນາະ ພີ່ນ້ອງເນາະ. ອາຫານເນາະ ຊັບພະຍາກອນໃນໂລກນີ້ມີພຽງພໍແລ້ວທີ່ຈະສະໜອງໃຫ້ກັບມະນຸດຢູ່ໃນບົນໂລກນີ້ ແຕ່ມັນຊິບໍ່ພໍສຳລັບຄົນທີ່ມີຄວາມໂລບພຽງຄົນດຽວເນາະ ພີ່ນ້ອງ ຄູບາອາຈານເພິ່ນເວົ້າຫັ້ນ. ເພາະສະນັ້ນແຫຼະ ເອົາພໍດີພໍງາມ ຢ່າຊິໄປເອົາຫຼາຍເນາະ ເອົາຫຼາຍແລ້ວມັນກະຊິເກີນໂຕ ແລ້ວມັນກະຊິກິນບໍ່ເບິດເນາະ ອາຫານຫັ້ນນະ. ບາດນີ້ຄູບາກະເທດໄປເວົ້າໄປແລ້ວເນາະ ຈົນສັນອາຫານແລ້ວເນາະ ສັນອາຫານແລ້ວກະໄດ້ແຍກຍ້າຍກັນເຂົ້າໄປພັກຜ່ອນ ຈົນຮອດບ່າຍໂມງເນາະ ຕອນທ່ຽງ 1 ໂມງຕອນທ່ຽງ ເພິ່ນຈະຕີແປ້ງໆໆໆອີກໄດ໋ ເຂົ້າມາປະພຶດປະຕິບັດອີກ ຈົນຮອດປະມານ 3 ໂມງເຄິ່ງ 4 ໂມງ ເລີກກັນ ແຍກຍ້າຍກັນ ປະພຶດປະຕິບັດ ຕອນພາກບ່າຍນີ້ກະປະຕິບັດທຳຄືເກົ່າແຫຼະ ນັ່ງສະມາທິ ນອກຈາກນັ້ນກະເດີນຈົງກົມ ເພິ່ນພາເດີນຈົງກົມ ແລ້ວກະນັ່ງສະມາທິ ຈົນຮອດຄ່ຳ ຈົນຮອດ 3 ໂມງ 4 ໂມງ ກະແມ່ນວ່າເລີກລາກັນໄປ ແລ້ວກະລໍຖ້າຕອນແລງ ກະແມ່ນວ່າເຮົາເຂົ້າມາໄຫວ້ພະສູດມົນ ແລ້ວກະຟັງເທດອີກຄືເກົ່າ ພີ່ນ້ອງ. ກະໝູນວຽນຢູ່ຈັ່ງຊັ້ນ ແຕ່ລະມື້ລະເວັນ ໝູນວຽນຢູ່ຈັ່ງຊັ້ນ ຈົນຮອດ 9 ວັນ 9 ຄືນ ພີ່ນ້ອງ ຈັ່ງໄດ້ເລີກລາກັນໄປ. ຕົກມາຮອດຄືນທີສີ່ ຄູບາອາຈານລາວເທດບາດນີ້ ເຈົ້າອາວາດນະ ເຈົ້າສຳນັກນະ ເພິ່ນເທດເນາະ ເທດວ່າ ຜູ້ໃດກະຢ່າ ທີ່ວ່າກິນອາຫານການຢູ່ການກິນແລ້ວ ກິນບໍ່ເບິດ ເອົາອາຫານໄປຖິ້ມໄປເທທົ່ວທີບທົ່ວແດນຫັ້ນ ບໍ່ແມ່ນວ່າໄປເທໃສ່ເຂ່ງຂີ້ເຫຍື້ອ ບໍ່ແມ່ນວ່າລ້າງນັ້ນແລ້ວກະເອົາໄປຖິ້ມທົ່ວທີບທົ່ວແດນໜຶ່ງ ແລ້ວກະບາງຄົນກະເຊື່ອງເອົາໄປກິນໃນເຕັນ ໃນບ່ອນຫຼັບບ່ອນນອນ ໂດຍສະເພາະພໍ່ຂາວແມ່ຂາວ ເພິ່ນກະເວົ້າໄປນະ ແລ້ວກະໂສກັນແຮງເນາະ ໂສກັນແຮງ ແລ້ວໄປເຮັດຜິດກົດອີ່ຫຍັງຈັກຢ່າງນີ້ເນາະ ເພິ່ນກະເວົ້າວ່າມີບັກລຳເດີລະວ່າ ມີບັກລຳໃດ ມັນມາຢຽບໜ້າເອິກເຈົ້າໂລດໃດ ມັນນັ່ງເຕັງເຈົ້າໂລດໃດ ບັກລຳໆນີ້ມັນປົນປ່ຽນຢູ່ແຖວນີ້ແຫຼະ ວ່າຊັ້ນ. ກໍໝາຍເຖິງ ໜ້າຈະໝາຍເຖິງເຈົ້າທີ່ ໝາຍເຖິງຜີຢູ່ໃນວັດນັ້ນແຫຼະ ວ່າງ່າຍຊະ. ເພິ່ນອາດຊິໝາຍແນວນັ້ນແຫຼະ. ເພິ່ນເວົ້າໃຫ້ຢ້ານແດ່ກໍແມ່ນ ເວົ້າໃຫ້ເຮົາມີສະຕິ ເວົ້າໃຫ້ເຮົາປະໝາດ ເຮັດຫຍັງທຳຫຍັງກະເຮົາບໍ່ເຫັນ ແຕ່ເທວະດາອາດຊິເຫັນ ເຈົ້າທີ່ເຈົ້າທາງແຖວນັ້ນອາດຊິເຫັນເນາະ. ມັນຫາກຊິມີເນາະ ມັນອາດຊິມີຜູ້ນອກລີດແດ່ໜ້ອຍໜຶ່ງຫັ້ນນະ ແບບລູກເຮົາຫັ້ນແຫຼະ ຫຼາຍຄົນ ສີ່ຫ້າຄົນ ກະຊິໃຫ້ດີທຸກຄົນ ມັນກະບໍ່ມີ ມັນອາດຊິມີຄົນດີ ຄົນດື້ ຄົນດວງ ຄົນຊົ່ວແດ່. ແຕ່ວ່າກະໃນທີ່ສຸດແລ້ວກະຈິດໃຈກະແມ່ນວ່າຢາກໃຫ້ດີເບິດທຸກຄົນຫັ້ນແຫຼະ ຫຼືວ່າຄົນທີ່ມາປະພຶດປະຕິບັດທຳກະແມ່ນວ່າເພື່ອຂັດເກົາກິເລດ ເພື່ອປະພຶດປະຕິບັດຕົນເອງຫັ້ນນະ. ແຕ່ວ່າບາງອາດ ບາງອົງ ບາງຜູ້ບາງຄົນກະອາດຊິຖືກກິເລດຊັກຈູງ ຖືກກິເລດນຳພາແດ່ ຈູງຈະມູກ ຈູງຫົວແດ່ພີ່ນ້ອງ ຖືກກິເລດກົດຂີ່ຂົ່ມເຫງ ຖືກກິເລດຂອງຕົນເອງນີ້ບັງຄັບເນາະ ບັງຄັບບັນຊາ ແລະກະກ້ຳກືນຝືນຕໍ່ກະແສແຫ່ງຄວາມຕ້ອງການຂອງຕົນເອງບໍ່ໄດ້ ກະບາງຄັ້ງບາງຄາວກະອາຫານການຢູ່ການກິນ ກິນບໍ່ເບິດ ຫຼືວ່າຕັ້ງເຈດຕະນາເຊື່ອງໄວ້ກິນບໍ່ ຍາມໂລງຍາມແລງກະວ່າກັນໄປໄດ໋ເນາະ ພີ່ນ້ອງເນາະ. ຄູບາອາຈານເພິ່ນກະເວົ້າເກີ່ນໄວ້ນະ ລັດໄວ້ ອາດຊິມີແບບນັ້ນ ເພິ່ນກະສັ່ງສອນບອກເບິດທຸກອັນທຸກແນວໄດ໋ ການໃຊ້ຫ້ອງນ້ຳຫ້ອງໃນ ການຢູ່ຮ່ວມໝູ່ເຮັດຈັ່ງໃດຈັ່ງໃດ ເພິ່ນກະສອນໄປຫັ້ນນະ. ແລ້ວມັນມາຮອດຕອນນີ້ແດ່ ມາຮອດຕອນນີ້ເພິ່ນເວົ້າເຖິງກຸດຕິເດ້ ບັດນີ້ ກຸດຕິທີ່ວ່າມີກຸດຕິກຸດໜຶ່ງເນາະ ເພິ່ນເວົ້າວ່າມີພະຫຼາຍຮູບແຫຼະ ທີ່ວ່າໄປນອນຢູ່ກຸດກຸດນັ້ນ ເປັນກຸດທີ່ວ່າອາຖັນ ເປັນກຸດທີ່ວ່າຫຼອນ ເປັນກຸດທີ່ວ່າຜູ້ໃດໄປນອນແລ້ວ ພະອົງໃດໄປນອນແລ້ວ ແລະກິ່ນແກງໜໍ່ໄມ້ໂຊຍມາໂລດ. ຈົນໃສ່ສາຍານາມວ່າກຸດແກງໜໍ່ໄມ້ ພີ່ນ້ອງ ກຸດແກງໜໍ່ໄມ້. ບ່າວທອງລອນຄິດວ່າ ພະທອງລອນແຫຼະ ຊ່ວງນັ້ນນະເປັນພະເນາະ ພະທອງລອນກໍນັ່ງແຫຼະ ນັ່ງຟັງ. ເພິ່ນວ່າກຸດໂຕວ່າມີກົກໄມ້ໃຫຍ່ໆຫັ້ນເນາະ ແລ້ວກໍມີກໍໄຜ່ຫຼາຍໆແຖວນັ້ນນະ ພະໃດໄປນອນນະ ພະໃດໄປນອນພຸ້ນແຫຼະ ຢູ່ແຖວນັ້ນພຸ້ນແຫຼະ ລາວວ່າ ລາວຊີ້ໄປເນາະ. ປະ ພະທອງລອນກໍນັ່ງຟັງ ສີຂຶງໆຟັງ ວ່າມັນເປັນກຸດໃດເດ ກຸດໂຕຂ້າງກົກໄມ້ໃຫຍ່ໆແຫຼະ ກຸດຂ້າງອັນນ່າ ກໍໄຜ່ຫຼາຍໆຫັ້ນ. ພະທອງລອນກໍນັ່ງຈ້ອງຟັງ ຫຶ ມັນແມ່ນກຸດອັນນ່າ ເຮົາເລີຍເດ້ ບ່າວທອງລອນຄິດວ່າໃນໃຈເນາະ ຊ່ວງນັ້ນເປັນພະເນາະ. ພະທອງລອນກໍຄິດໃນໃຈວ່າ ໂອ້ ມັນແມ່ນກຸດເຮົາບໍ່ຈັກເດ້ນີ້ ທີ່ວ່າເຮົານອນຢູ່ຫັ້ນ. ລາວເວົ້າວ່າຈັ່ງໃດ? ລາວເວົ້າວ່າ ພະອົງໃດໄປນອນຢູ່ຫັ້ນແຫຼະ ກໍໄດ້ກິນແກງໜໍ່ໄມ້ ແກງໜໍ່ໄມ້ໃສ່ຜັກຂະແຍງຫັ້ນພີ່ນ້ອງ ຫອມທວນ ທວນຢູ່ທຸກຄືນ ທຸກຄືນເອົາໂລດ. ມັນກໍແມ່ນອີ່ຫຼີ ບ່າວທອງລອນກໍຮູ້ສຶກທັນທີເລີຍ ເພາະວ່າໄປນອນຢູ່ຫັ້ນຕັ້ງແຕ່ຄືນແລກ ໄດ້ກິນແກງໜໍ່ໄມ້ໂລດພີ່ນ້ອງເອີຍ. ຢູ່ກາງປ່າໃດ ໄກຫ່າງໝູ່ບ້ານແຮງ ປ່າດົງພົງໄພຕຶບໜາພີ່ນ້ອງ. ມັນບໍ່ມີດອກ ອັນຊິໂຊຍ ມັນຄືຊິໂຊຍມາໄກແທ້. ມັນບໍ່ມີ ໃຜຊິໄປແກງໜໍ່ໄມ້. ເລິກຄ່ອນໆ ປະມານ 1 ໂມງ 2 ໂມງເອົາໂລດແຫຼະ 2 ໂມງ 3 ໂມງນີ້ ແລະກິນແກງໜໍ່ໄມ້ໂຊຍມາໂລດແຫຼະ ຫອມທວນທວນປະ. ບ່າວທອງລອນວ່າແມ່ນໃຜເດມາແກງໜໍ່ໄມ້ ຄືວ່າຫອມມາໄກແທ້. ຈົນມາໄດ້ຍິນຄູບາອາຈານເວົ້າເນາະ ເຈົ້າສຳນັກເຈົ້າອາວາດເພິ່ນເວົ້າ ບ່າວທອງລອນກໍນັ່ງຄິງລຸກຊູສັ່ນກັນເລີຍ ນັ່ງຄິງລຸກໜາວສວາຍກໍໂລດ. ລາວເວົ້າ ແລະກະເຂົາອາດຊິມີ ເຂົາຢູ່ແຖວນັ້ນແຫຼະວ່າຊັ້ນ ໝູ່ບ້ານເຂົາ ເຂົາພາກັນແກງໜໍ່ໄມ້ ເຂົາແຕ່ງຢູ່ຄົວກິນຍາມແລງ ລາວວ່າ. ໂອ້ຍ ບ່າວທອງລອນກໍແປກໃຈເດ້ ຄິດໄດ້ທັນທີເລີຍວ່າແມ່ນກຸດເຮົາແທ້ໆແຫຼະ ກຸດເຮົາແນ່ໆ ແທ້ໆ ກຸດເຮົາແນ່ນອນແຫຼະ. ນັ່ງຄິງລຸກເປັນປຸ້ມຂຶ້ນມາເລີຍ ບ່າວທອງລອນນະ. ຕອນນັ້ນເປັນພະເນາະ ພະທອງລອນກໍຍ່າງໄປແລ້ວນີ້ ຫຼັງຈາກເລີກຈາກການປະພຶດປະຕິບັດທຳແລ້ວເນາະ ຟັງເທດຟັງທຳແລ້ວ 9 ໂມງ 10 ໂມງນີ້ ມັນຈະມີທາງດຽວໄປ ທາງອັນດຽວກັນເນາະ ຍ່າງໄປນຳກັນ ພະກໍຫຼາຍອົງຍ່າງໄປນຳກັນ ກະ ອາດຊິໄປທາງດຽວກັນບ້າງເນາະ ແຕ່ວ່າເຂົາແຍກຍ້າຍໄປຄົນລະທິດລະທາງ ເພາະວ່າໄປພັກກຸດໃຜກຸດມັນເນາະ ກຸດໃຜກຸດລາວວ່າຊັ້ນຊະ. ບາດນີ້ບ່າວທອງລອນກະໄປກຸດເຈົ້າຂອງເອງເນາະ ມັນກະຫ່າງຈາກໝູ່ໜ້ອຍໆໜຶ່ງ ຫ່າງຈາກໝູ່ໜ້ອຍໆໜຶ່ງ ຍ່າງລົງໄປລຸ່ມໜ້ອຍໆໜຶ່ງເນາະ ກຸດບ່າວທອງລອນຫັ້ນ ກຸດພະທອງລອນຫັ້ນເນາະ ຕອນນັ້ນນະ. ບາດນີ້ກະແຍງໄຟໄປ ສີຢ້ານໆເດ້ບາດນີ້ນະ ພະທອງລອນສີຢ້ານໆເດ້ບາດນີ້ນະ ຢ້ານຜີອີ່ຫຼີເດ້. ທຳອິດກໍບໍ່ຢ້ານເນາະ ບາດນີ້ຄູບາອາຈານເວົ້າໃສ່ ສີສຽວເດ້. ໜັງຄິງລຸກເປັນປຸ້ມໄດ໋ ພະກໍຢ້ານຜີຄືກັນໄດ໋ເນາະພີ່ນ້ອງ ຢ້ານຄືກັນໄດ໋ ສຽວໆ ສິ່ງທີ່ເຮົາບໍ່ເຫັນກໍຢ້ານ ແຕ່ວ່າກໍມີສະຕິ ກໍບໍ່ເຖິງຂັ້ນວ່າຢ້ານຈົນວ່າຈົນບໍ່ກ້ານອນຫັ້ນນະ ຂຶ້ນໄປນອນ ພໍແຕ່ວ່າໝູນຫົວລົງ ພໍວ່າຊິເຊືອບນີ້ແຫຼະ ຊິເຊືອບຊິຫຼັບນີ້ ໄດ້ກິ່ນແກງໜໍ່ໄມ້ຫອມຫວນ ຫວນ ຫວນມາໂລດ. ໂອ້ຍ ຫອມໄໝ້ແຫຼະ ບ່າວທອງລອນວ່າ ຫອມໄໝ້ແຫຼະ ແກງຢູ່ຄູ່ມື້ບໍ່ ເຂົາວ່າເມນູດຽວນີ້ບໍ່ເພິ່ນເຮັດນີ້ ຄືຊິບໍ່ມີເມນູອື່ນບໍ່ ມັກແທ້ເນາະ ແກງໜໍ່ໄມ້ນີ້ ຄິດໃນໃຈເດ້. ພໍແຕ່ຄິດຈັ່ງຊັ້ນເດີ ໄດ້ຍິນສຽງໂສກັນ ໂຍະເຍະ ໂຍະເຍະ ແບບຄຸຍກັນນີ້ແຫຼະ ແບບຄືໝູ່ບ້ານໜຶ່ງນີ້ ໄດ້ຍິນໃນຫູ ໄດ້ຍິນສຽງໂສກັນ ງອງແງງ ງອງແງງ ຫາກຟັງບໍ່ຮູ້ເລື່ອງ ຟັງພໍຊິຈັບໃຈຄວາມໄດ້ ແຕ່ກະຄືຈັບບໍ່ໄດ້ ແບບເຮົາໄດ້ຍິນແວ່ວໆ ແບບເຂົາໂສກັນ ແຕ່ເຮົາບໍ່ຢູ່ໃກ້ຄຽງເຂົາ ບໍ່ຢູ່ໃກ້ເຂົາແທ້ໆນະ ແບບຄືໄດ້ຍິນແບບວ່າເຂົາໂສກັນ ເຂົາຄຸຍກັນ ແຕ່ກຳເນື້ອຄວາມບໍ່ໄດ້ວ່າເຂົາເວົ້າໂສກັນເລື່ອງຫຍັງຫັ້ນນະ ສຽງໂສກັນ ເອີ້ນກັນຈັ່ງໃດຈັ່ງໜຶ່ງນີ້ແຫຼະ ເອີ້ນກັນປຸບປັບ ໂສກັນ ແລ້ວກໍໄດ້ຍິນສຽງແກງໜໍ່ໄມ້ ບາງເທື່ອກໍໄດ້ຍິນສຽງຕຳປົກ ປົກ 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 ຕຳເຂົ້າເບື່ອບໍ່ ບ່າວທອງລອນຄິດວ່າ. ຕອນນັ້ນເປັນພະເນາະ ພະທອງລອນກໍນັ່ງນອນຟັງເນາະ ໂອ້ຍ ຍາດໂຍມເພິ່ນຕຳເຂົ້າເບື່ອຊິແກງໜໍ່ໄມ້ບໍ່ ເພິ່ນຕຳບັກຫຸ່ງນຳບໍ່ ຄິດວ່າ. ແຕ່ວ່າພໍແຕ່ວ່າເຮົາປະພຶດປະຕິບັດທຳໄປ ເຮົາກໍເບິ່ງລົມຫາຍໃຈ ຈະເລີນອານາປານະສະຕິ ກໍນອນຫຼັບຟັງເບິ່ງສຽງນຳ ກໍໄດ້ອັດຖະລົດໜຶ່ງນີ້ເດ້ພີ່ນ້ອງ ໄດ້ອັດຖະລົດໜຶ່ງ ເປັນຄວາມຮູ້ສຶກອີກແບບໜຶ່ງເນາະ. ນອນຟັງເບິ່ງລົມຫາຍໃຈ ເບິ່ງ ຈະເລີນອານາປານະສະຕິ ເບິ່ງລົມຫາຍໃຈເຂົ້າອອກເນາະ ເບິ່ງລົມຫາຍໃຈເຂົ້າອອກ ແລ້ວກໍແຜ່ເມດຕາໃຫ້ເຂົາໄດ໋ພີ່ນ້ອງ ແຜ່ເມດຕາໃຫ້ເຂົາ. ຊຶ່ງກຸດອື່ນບໍ່ຮູ້ວ່າເຂົາຊິເປັນບໍ່ ບໍ່ຮູ້ວ່າເຂົາຊິເປັນຄືກຸດບ່າວລອນບໍ່ ກຸດພະທອງລອນບໍ່ ບໍ່ຮູ້ ແຕ່ວ່າມັນກໍມີອັດຖະລົດອີກແບບໜຶ່ງ ບ່າວທອງລອນຄິດວ່າ ເພາະວ່າເຮົາໄດ້ພິເສດກໍຄືເຮົາໄດ້ກິນແກງໜໍ່ໄມ້ ໄດ້ລົມກິນໜໍ່ໄມ້ທຸກຄືນພີ່ນ້ອງ ຖືວ່າມັນກໍພິເສດກວ່າບ່ອນອື່ນເນາະ ທີ່ເຂົາບໍ່ໄດ້ກິນຄືເຮົາ ບໍ່ຮູ້ແຫຼະວ່າເຂົາຊິໄດ້ກິນຫຼືບໍ່ໄດ້ກິນ ແຕ່ວ່າກຸດເຮົານີ້ໄດ້ຍິນ ໄດ້ກິນແກງໜໍ່ໄມ້ ຫອມມາໃສ່ລັງທຸກວັນທຸກວັນ ແຕ່ກໍບໍ່ໄດ້ຫຼົງໄຫຼໃນກິ່ນນັ້ນ ແຕ່ວ່າເຮົາໄດ້ສຳຜັດມັນຫັ້ນນະ ໄດ້ສຳຜັດວ່າ ກາງຄືນຈັ່ງຊີ້ກໍມີຄົນມາແກງໜໍ່ໄມ້ເນາະວ່າ ກໍມີແຕ່ຈິດແຜ່ເມດຕາໄປໃຫ້ເຂົາ ແຜ່ເມດຕາໃຫ້ເຂົາ ຈັກແມ່ນຜີແມ່ນຄົນແມ່ນຫຍັງກໍແລ້ວແຕ່ແຫຼະ ແຜ່ເມດຕາໃຫ້ເຂົາໄດ້ພີ່ນ້ອງ. ໄດ້ຍິນສຽງໂສກັນ ຕຳແຈ່ວຕຳຫຍັງ ປົກໆເປັກໆ ໄດ້ຍິນສຽງແວ່ວໆ ຄ່ອຍໆ ບໍ່ແມ່ນວ່າເນືອງນັນລັງສະໜັ່ນໃນຫູເຮົາໄດ໋ ບໍ່ແມ່ນ ໄດ້ຍິນພໍສ່ຳວ່າພໍຫຼັບພໍດີແຫຼະວ່າຊັ້ນຊະ. ໂສກັນ ແກະໜໍ່ໄມ້ຢູ່ຫັ້ນມັນກໍຫຼາຍເນາະ ເປັນແກະໜໍ່ໄມ້ໄລ່ ໜໍ່ໄມ້ໂຈດ ໜໍ່ໄມ້ອັນນັ້ນອັນນີ້ຫັ້ນນະ ເຂົາເອົາໜໍ່ໄມ້ແຖວນັ້ນບໍ່ໄປແກງ ກໍຄິດວ່າໃນໃຈ ຄິດໄປຊື່ໆເນາະ. ແລະກໍມີພະອົງໜຶ່ງເນາະ ທີ່ວ່າສະໜິດກັນນະພີ່ນ້ອງ ທີ່ວ່າໄດ້ເດີນທາງໄປປະພຶດປະຕິບັດທຳນຳກັນເນາະ ຊຶ່ງເພິ່ນຈະຢູ່ກຸດແບບຫ່າງຈາກພະທອງລອນໄປອີກໄກເຕີບເນາະ ຫຼັງຫ້ອງນ້ຳໄປເນາະ ກໍຄືມັນຍ່າງມາທາງດຽວກັນ ແຕ່ວ່າແຍກອອກໄປອີກຫັ້ນນະ ແຍກໄປທາງຄົນລະທາງ ແລ້ວກຸດເພິ່ນຫັ້ນ ພິເສດບ່ອນໜຶ່ງກໍຄື ມັນມີສັດສາວາສິ່ງໃນປ່າຫັ້ນນະ ພໍໄດ້ໃຫ້ເຮົາເຫັນ ໃຫ້ເຮົາໄດ້ຊົມ. ຄືຍາມຕອນທ່ຽງໆ ຫຼັງຈາກທີ່ວ່າພັກຈາກການປະພຶດປະຕິບັດແລ້ວຫັ້ນນະ ເຮົາກັບມາກຸດເຮົາເນາະ ມາພັກຜ່ອນ ລໍຖ້າຟັງສຽງກະແລ່ງ ເພື່ອຊິເຂົ້າສູ່ລານປະພຶດປະຕິບັດຄືເກົ່ານະ. ໃນຂະນະທີ່ເຮົາພັກຜ່ອນຕອນທ່ຽງໆນີ້ ຕອນໄລຍະຕອນເພນ ຫຼັງຈາກຮັບ ພັດຕາຫານແລ້ວ ສັນອາຫານແລ້ວຈັ່ງຊີ້ນະ ມານັ່ງຢູ່ກຸດຫັ້ນ ພະທອງລອນນີ້ກໍເລີຍເດີນທາງຍ່າງໄປກຸດເພິ່ນເນາະ ໄດ້ເດີນໄປກຸດເພິ່ນ ໄປສົນທະນາທຳນຳກັນຫັ້ນນະ ແລະກະສັງເກດເນາະ ແຕ່ລະມື້ຫັ້ນ ຈະເຫັນເຕົ່າເນາະ ທີ່ຢູ່ໃກ້ກຸດເພິ່ນນະ ໃກ້ກຸຕິເພິ່ນຫັ້ນ ເຫັນເຕົ່າ ເຫັນແດນ ເຫັນງູ ພີ່ນ້ອງ ເຫັນຕະຫຼອດເລີຍພີ່ນ້ອງ. ສັດສາວາສິ່ງຫັ້ນ ໄຕ່ມາໃກ້ໆກຸດເຮົາແຫຼະ ແບບເຮົາແນມເບິ່ງໃກ້ໆ ຄືບໍ່ຢ້ານນີ້ພີ່ນ້ອງເອີຍ. ຊິແມ່ນມັນເຄີຍຢູ່ວັດຢູ່ວາ ມັນກະຊິເຂົ້າໃຈວ່າ ພະສົງອົງຄະເຈົ້ານີ້ ຄືຊິບໍ່ເປັນພິດເປັນໄພ ຄືຊິບໍ່ຂ້າບໍ່ແກລ້ງມັນດອກ ມັນກະຊິຄຶດຈັ່ງຊີ້ແຫຼະເນາະພີ່ນ້ອງເອີຍ. ມັນກະອາດຊິຄຶດຈັ່ງຊັ້ນເນາະ ອັນນີ້ຕາມຄວາມຄຶດຂອງພະທອງລອນເນາະ ຕອນນັ້ນເນາະ. ກໍພໍໄດ້ເຫັນເຫ້ຍ ເຫັນແລນ ເຫັນງູເນາະ ເຫັນນົກເຫັນໜູ ມັນມາບິນໃກ້ໆແຖວນັ້ນ ມາຊຸມແຊວໂສກັນຢູ່ຫັ້ນ. ກະພິເສດບ່ອນໜຶ່ງກະຄືກຸດເພິ່ນຫັ້ນນະ ກຸດຂອງໝູ່ຫັ້ນ ກະຄືພະໝູ່ຫັ້ນ ເພິ່ນພັດເຫັນສັດເຫັນສາເນາະ ຄືກັບສວນສັດເລີຍແຫຼະ ມັນເຫັນຫຼາຍສັດສາວາສິ່ງທີ່ມັນມາຢູ່ໃກ້ໆກຸດເພິ່ນຫັ້ນເນາະ. ກະພິເສດອີກແບບໜຶ່ງ ກະຄືໄດ້ເຫັນສັດເຫັນສາ ໄດ້ອັດຖະລົດອີກແບບໜຶ່ງ ຄືໄປລົງໄປປ່ານີ້ ຫຼາຍຄົນບໍ່ຄ່ອຍພໍ້ໃດ໋. ຄືກຸດເພິ່ນນີ້ພໍ້ເຫ້ຍ ພໍ້ແລນ ແລນໂຕໃຫຍ່ອີ່ຫຼີໃດ໋ ໂຕສ່ຳພີ້ແລນ ທ້ອງເອເປະບັກໃຫຍ່ ຈະແມ່ນໄຂ່ຄາທ້ອງກະບໍ່ຈັກເນາະ ມີໄຂ່ຄາທ້ອງ ມັນມີລູກມີເຕົ້າ ມັນກະບໍ່ຢູ່ກະບໍ່ຈັກ ມັນໄຕ່ຊ້າໆໄປ ເຮົາກະແນມເບິ່ງ ໂອ້ ນີ້ເນາະ ສັດສາວາສິ່ງ ບ່ອນໃດມີປ່າມີດົງພົງໄພ ສັດສາວາສິ່ງ ມັນກະຢູ່ເປັນເຮືອນເປັນຊານ ເປັນບ່ອນຢູ່ພັກພາອາໄສຂອງມັນ. ບ່ອນອື່ນເຂົາກະຕັດໄມ້ທຳລາຍປ່າ ບ່ອນອື່ນເຂົາກໍຈູດ ເຂົາກໍເຜົາເບິດ ມັນຄືຊິມາຊົນຮົ່ມບັງເງົາຢູ່ນຳພະນຳເຈົ້າແຫຼະ ບ່ອນນີ້ແຫຼະຄືຊິລອດຊີວິດ. ຄັນຢູ່ບ່ອນອື່ນນາຍພານ ຜູ້ທີ່ເຂົາລ່າ ເຂົາຄືຊິເອົາມັນໄປກິນເບິດແຫຼະເນາະ ມັນກໍເລີຍຫຼົບຫຼີກມາຢູ່ວັດປ່າ ມາຢູ່ປ່າຢູ່ດົງ ທີ່ມີຍາຄູຍາຊາ ຄູບາອາຈານນີ້ຮັກສາອະນຸລັກໄວ້ຫັ້ນນະ ຕາມທີ່ພະທອງລອນໄດ້ຄິດອັນໃດໃນຕອນນັ້ນຫັ້ນນະ ພະທອງລອນກໍພິຈາລະນາໄປ ໂອ້ ນີ້ເນາະ ສັດສາວາສິ່ງ ບໍ່ວ່າແຕ່ຄົນ ບໍ່ວ່າແຕ່ສັດເນາະ ເມື່ອມີຄວາມທຸກເນາະ ທຸກອົກທຸກໃຈ ທຸກກາຍ ກະຫຼົບຫຼີກລີ້ຊົນເຂົ້າມາຫາສິນຫາທຳ ເຂົ້າມາວັດປ່ານີ້ ກໍສະເໝືອນພະທອງລອນເຊັ່ນດຽວກັນເນາະ ແລະກະຫຼາຍໆຄົນກະ ຫຼາຍໆອົງກະຊິຄືກັນເນາະ ມາຊົນຮົ່ມບັງເງົາ ພະສົງອົງຄະເຈົ້າມາຊົນຮົ່ມບັງເງົາສິນທຳ ເພື່ອສະໂລມໃຈ ເພື່ອຂັດເກົາກິເລດ ສັດສາວາສິ່ງ ມັນກໍບໍ່ມີບ່ອນຢູ່ ຢູ່ບ່ອນອື່ນມັນກໍຮ້ອນເນາະ ມັນບໍ່ມີຕົ້ນໄມ້ ແລະກະບໍ່ວ່າແຕ່ຮ້ອນແຫຼະ ວ່າແຕ່ຄົນເຂົາເຈົ້າເຫັນ ເຂົາກໍຊິເອົາມັນໄປເປັນອາຫານເນາະ ມັນກໍອາດຊິບໍ່ມີອາຍຸຍືນຍາວຢູ່ຈັ່ງຊີ້. ມັນມາຊົນຮົ່ມບັງເງົາ ມາຢູ່ນຳຄູບາອາຈານ ອໍ ເປັນຕາເບິ່ງເວີຍ ມັນກໍມາໂຊລີລາໃຫ້ເບິ່ງເນາະ ມັນກໍມາໂຊລີລາໃຫ້ເບິ່ງ. ຕອນນັ້ນພະທອງລອນກໍໄດ້ພິຈາລະນາ ໂອ້ ຈັ່ງຊີ້ເນາະ ມະນຸດກໍຄືກັນ ສັດກໍຄືກັນເນາະ. ບາດນີ້ຄືນຕໍ່ມາເນາະ ກຸດຂອງພະໝູ່ທີ່ວ່າສະໜິດກັນເນາະ ທີ່ວ່າເພິ່ນນອນຢູ່ກຸດໂຕນັ້ນ ເພິ່ນເລີຍໄປນອນທັບເອົາງູ ງູທັບສະໝິງຄາ ຍາວຄາແຂນ ມັນເປັນໂຕນ້ອຍໆສ່ຳໂປ້ມື. ເພິ່ນວ່າມັນແມ່ນອີ່ຫຍັງ ເພິ່ນວ່າ ມັນຄືກະດຶດກະດຶດກະດຶດໃນພື້ນເຕັນເພິ່ນນະ ເພິ່ນກາງເຕັນນອນເນາະ ຢູ່ໃນກຸດ. ບັດປືດຂຶ້ນເລີຍເປັນງູ ພີ່ນ້ອງ. ງູໂຕນີ້ນີ້ ຄັນບໍ່ອີ່ຫຼີ ມັນບໍ່ກັດໄດ໋ພີ່ນ້ອງ. ຄັນໄປຈັບໄປຫຍັງມັນນີ້ ມັນກະປ້ອງກັນຕົວເນາະ ມັນກະກົວໄພ ກໍຄືກົວຄວາມຕາຍຄືກັນ ກະຊິບໍ່ເຖິງຂາດເນາະ. ຄັນວ່າໄປຕອດເອົາພະໝູ່ຫັ້ນ ທີ່ວ່າໄປນຳກັນຫັ້ນເນາະ ທີ່ວ່າເພິ່ນນອນຢູ່ກຸດນັ້ນ ແມ່ນລຽບຮ້ອຍພີ່ນ້ອງ ພິດມັນຮ້າຍແຮງເດ້ພີ່ນ້ອງ. ແຕ່ວ່າເພິ່ນປືດເຕັນເພິ່ນຂຶ້ນແລ້ວ ເພິ່ນວ່າຊິຈັບ ຊິເຄຍມັນໜີນະ ມັນພັດຫຼຸບ ມັນມີປ່ອງ ມັນມີປ່ອງກຸຕິສ່ຳນີ້ເນາະ ມັນເປັນໄມ້ແປ້ນ ມັນປຶດລົງແລ້ວ ແທນທີ່ມັນຊິຕ້ອງຕົກຢູ່ໃນພື້ນດິນ ຢູ່ກ້ອງກຸຕິນະ ຢູ່ກະລ່າງນະ. ປົກກະຕິງູໂຕນີ້ມັນເຄື່ອຍໄປຊ້າໆເດ້ ແບບງູດິນ ຄ່ອຍໆໄປ. ມັນເປັນປ່ອງ ເປັນປ່ອງແຫຼະ ປ່ອງສີຂາວສີດຳ ເອີ້ນງູທັບສະໝິງຄາ ພິດນີ້ຮ້າຍແຮງ. ບໍ່ເຫັນ ຄືວ່າຫາຍໂຕປຶບໄປໂລດ. ຫຼັງຈາກທີ່ວ່າມັນບຽນຫຼົບເຮົາຫັ້ນນະ ລົງໄປຜືນໄມ້ແປ້ນ ບໍ່ເຫັນເລີຍ ຫາຈັ່ງໃດກໍບໍ່ເຫັນ. ແຕ່ວ່າຄືຊິແມ່ນດ້ວຍບຸນຄຸນຄູບາອາຈານເນາະ ເພິ່ນກະບໍ່ແມ່ນມີເຈດຕະນາ ຕ່າງຄົນຕ່າງບໍ່ມີເຈດຕະນາທີ່ຈະທຳຮ້າຍກັນຫັ້ນນະ ກໍເລີຍວ່າບໍ່ເຖິງຄາດ ບໍ່ມີກຳມີເວນຕໍ່ກັນແລະກັນນີ້ ກໍເລີຍວ່າບໍ່ເປັນຫຍັງເນາະ ບໍ່ເປັນຫຍັງ. ອັນນີ້ຄືສອງກຸດນີ້ຄືພິເສດ ກຸດພະທອງລອນນີ້ ໄດ້ກິນແກງໜໍ່ໄມ້ທຸກຄືນພີ່ນ້ອງ ມີຄົນຕຳແຈ່ວ ຕຳເຂົ້າເບືອ ແກງໜໍ່ໄມ້. ກຸດຂອງໝູ່ນີ້ແມ່ນໄດ້ມີສັດມີສາ ໄດ້ໃຫ້ເຫັນເນາະ ແຕ່ລະມື້ລະເວັນນີ້ແມ່ນມີສັດມີສາ ນົກກໍມາຈັບຢູ່ໃກ້ໆ ໂສ ພູດຄຸຍກັນ ມາຍັງ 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 ນົກນານາຊະນິດ ນົກກົດ ນົກຫຍັງກໍເຫັນເບິດ ນົກໄກ່ປ່າມັນກໍມາຈັບຢູ່ໃກ້ໆ ເພາະວ່າມັນຫ່າງຈາກກຸດ ຫ່າງຈາກໝູ່ແດ່ ມັນກໍຢູ່ບ່ອນຫັ້ນ ມັນກໍງຽບສະຫງົບຫັ້ນນະພີ່ນ້ອງ. ກຸດໂຕນັ້ນນະ ພິເສດກໍຄືໄດ້ເຫັນສັດສາວາສິ່ງ ແຕ່ວ່າພິເສດຂອງກຸດພະທອງລອນນີ້ ໄດ້ກິນໜໍ່ໄມ້ ໄດ້ກິນແກງໜໍ່ໄມ້ ໄດ້ກິ່ນໂຊຍມາໃສ່ຫຼັງ ທຸກຄືນ ທຸກຄືນພີ່ນ້ອງເອີຍ. ຫຼັງຈາກທີ່ເຮົາກັບຈາກຟັງເທດຟັງທຳ ໄຫວ້ພະພາວະນາແລ້ວ 9 ໂມງ 10 ໂມງ ມໍຊິນອນນີ້ ແມ່ນໂລດແຫຼະ ແກງໜໍ່ໄມ້ ແລະ ບ່ອນກຸດພະທອງລອນຢູ່ກະມີແຕ່ກໍໄຜ່ ມີແຕ່ກໍໄຜ່ ສ່ວນໃຫຍ່ແມ່ນກໍໄຜ່ ແລ້ວກະປົນກັບປ່າໄມ້ທົ່ວໄປແຫຼະ ແຕ່ວ່າກໍໄຜ່ມັນໄປມີຢູ່ບ່ອນຫັ້ນຫຼາຍເນາະ ຈຶ່ງໄດ້ຍິນສຽງເຂົາເຈົ້າໂສກັນເນາະ ແລ້ວກະໄດ້ຍິນ ໄດ້ກິນແກງໜໍ່ໄມ້ເນາະ ທຸກຄືນ ຈົນວ່າບ່າວທອງລອນໄດ້ແຜ່ເມດຕາໄປເນາະ ອະດີດພະທອງລອນໄດ້ແຜ່ເມດຕາໄປ ຈົນເຖິງວັນສຸດທ້າຍເນາະ ຈຶ່ງບໍ່ໄດ້ກິນແກງໜໍ່ໄມ້ອີກ. ໜ້າຈະແມ່ນເຂົາເຈົ້າອະນຸໂມທະນາສາທຸ ເຫັນເຮົາແຜ່ເມດຕາໄປ ອະນຸໂມທະນາສາທຸ ດີອົກດີໃຈເນາະ ວ່າມີພະສົງອົງຄະເຈົ້າມາປະພຶດປະຕິບັດທຳ ເພິ່ນກະໜ້າຈະສະແດງເຈດຈຳນົງອັນໃດອັນໜຶ່ງໃຫ້ເຮົາຮັບຮູ້ເນາະ. ບັດນີ້ພໍແຕ່ວ່າເຮົາແຜ່ເມດຕາ ຈະເລີນອານາປານະສະຕິ ເບິ່ງລົມຫາຍໃຈ ແຜ່ເມດຕາໄປໃຫ້ເຂົາເນາະ ເຂົາເຈົ້າກໍດີອົກດີໃຈ ໜ້າຈະອະນຸໂມທະນາສາທຸ. ຕອນນີ້ລະ 7-8 ວັນແລ້ວ ມໍຊິຄົບແລ້ວ ພະສົງອົງຄະເຈົ້າຄືຊິເດີນທາງກັບວັດໃຜວັດມັນເນາະ ຍາດໂຍມເພິ່ນກໍຊິເດີນທາງກັບບ້ານພູລຳເນົາໃຜມັນເນາະ ເພິ່ນກໍ ໂອ້ຍ ຄືຊິອ້ອຍອິນຄະນິງຫາ ຄືຊິໂອ້ຍອິງຄວາມຄິດຮອດຄິດເຖິງແລ້ວ. ເພິ່ນມານີ້ ເພິ່ນໄດ້ແຜ່ບຸນແຜ່ກຸສົນຢ່າງກວ້າງໃຫຍ່ໄພສານ ໄປທົ່ວດົງທົ່ວປ່າ ສັດສາວາສິ່ງ ເປັນຜີເປັນເປດ ເປັນອະສຸລະກາຍ ຫຼືວ່າທຸກສັບພະສັດໃນໂລກນີ້ ກໍຖືວ່າໄດ້ຮັບສ່ວນບຸນສ່ວນກຸສົນອັນນີ້ເນາະ ເອີ້ນວ່າເພິ່ນໄດ້ຊົນຮົ່ມບັງເງົາ ພາຍໃຕ້ອ້ອມກອດແຫ່ງສິນແຫ່ງທຳເນາະ ພີ່ນ້ອງເນາະ. ຕາບໃດທີ່ວ່າຍັງມີພະສົງອົງຄະເຈົ້າ ມີຜູ້ປະພຶດປະຕິບັດທຳ ໂລກນີ້ກໍເຕັມໄປດ້ວຍຄວາມອຸດົມສົມບູນ ໂລກນີ້ກໍເຕັມໄປດ້ວຍຄວາມຢູ່ເຢັນເປັນສຸກນະ ພີ່ນ້ອງ. ເພິ່ນກໍຊິຄິດຈັ່ງຊັ້ນແຫຼະເນາະ ຜີສາງຄາງລາຍກໍແລ້ວແຕ່ແລ້ວເນາະ ສັດສາວາສິ່ງກໍເຊັ່ນດຽວກັນເນາະ. ອັນນີ້ພະທອງລອນນັ້ນຄິດເນາະ ພິຈາລະນາໄປຫັ້ນນະ. ຮອດຄືນສຸດທ້າຍນີ້ບໍ່ໄດ້ກິນ ກິນແກງໜໍ່ໄມ້ກໍບໍ່ເຫັນແກງ ຊິແມ່ນເພິ່ນອີ່ມບຸນ ອາຫານແກງໜໍ່ໄມ້ເພິ່ນຄືຊິບໍ່ຢາກ ເພິ່ນໄດ້ອີ່ມບຸນແຫຼະ ເຮົາແຜ່ເມດຕາໃຫ້ເພິ່ນ ບໍ່ໄດ້ກິນແກງໜໍ່ໄມ້. ພະທອງລອນ ຕອນນັ້ນເພິ່ນກໍ ພະທອງລອນ ອະດີດພະທອງລອນກໍຄິດແຫຼະ ກໍຄືຂ້າພະເຈົ້ານະ ກໍຄິດພິຈາລະນາໄປ ໂອ້ ບໍ່ໄດ້ກິນແກງໜໍ່ໄມ້ເວີຍມື້ນີ້ ຄືຊິແມ່ນອີ່ມແກງໜໍ່ໄມ້ ຄືຊິເປີດແຫຼະ ກິນແຕ່ອາຫານອັນເກົ່າເນາະ ຄືຊິໄດ້ອາຫານອັນໃໝ່ແຫຼະ ອາຫານແຫ່ງບຸນ ອາຫານແຫ່ງທຳມະແຫຼະບໍ ເພິ່ນຄືຊິບໍ່ຢາກແລ້ວແກງໜໍ່ໄມ້. ແຕ່ວ່າບໍ່ໄດ້ຍິນສຽງຕຳເນາະ ຕຳເຂົ້າເບືອ ຫຼືວ່າຕຳແຈ່ວກໍແລ້ວແຕ່ແຫຼະ ບໍ່ໄດ້ກິນແກງໜໍ່ໄມ້ ຫາກໄດ້ຍິນສຽງໂສກັນ ສຽງໂສກັນແຍະໆໆໆ ສຽງຄ່ອຍໆ ເບົາໆ ຄືຊິໂສກັນ ໂອ້ ມື້ອື່ນນີ້ກໍຊິເປັນຄືນສຸດທ້າຍແລ້ວ ຄູບາອາຈານເພິ່ນຊິໄດ້ເດີນທາງກັບແລ້ວເນາະ. ຍາດໂຍມຜູ້ປະພຶດປະຕິບັດທຳ ເພິ່ນກໍຊິໂສກັນ ອະນຸໂມທະນາສາທຸ ບໍ່ຈັກເດ້ເນາະ ມີເທວະດາຟ້າດິນ ຫຼື ຜູ້ປົກປັກຮັກສາເຈົ້າທີ່ເຈົ້າທາງຢູ່ຫັ້ນບໍ. ອັນນີ້ພະທອງລອນຄິດພິຈາລະນາຄົນດຽວເນາະ ຢູ່ກຸດນັ້ນນະ. ແລະກະກ່ຽວກັບມາກຸດທີ່ວ່າຂອງໝູ່ອີກເນາະ. ກຸດຂອງໝູ່ຫັ້ນ ຫຼັງຈາກທີ່ວ່າເຮົາຫັ້ນໄດ້ເດີນທາງກັບເນາະ ໄດ້ເດີນທາງກັບມາວັດໃຜວັດມັນ ຖືວ່າຈົບພາລະກິດປະພຶດປະຕິບັດທຳແລ້ວ ເອີ້ນງ່າຍໆວ່າຈົບຄອດເນາະ ທີ່ເຮົາໄປນີ້ 9 ວັນ 9 ຄືນແລ້ວ. ຜ່ານໄປ 2 ປີ 3 ປີ ໄດ້ຍິນຂ່າວວ່າ ມີພະອົງໜຶ່ງເນາະ ເປັນພະທີ່ວ່າກຳລັງບວດຫັ້ນແຫຼະ ເພິ່ນໄປປະພຶດປະຕິບັດທຳ ໜ້າຈະແມ່ນບວດບາເນາະ. ຫຼັງຈາກນັ້ນກໍໄປປະພຶດປະຕິບັດທຳຢູ່ວັດ ວັດນັ້ນແຫຼະ ວັດທີ່ບ່າວທອງລອນໄປຫັ້ນແຫຼະ ທີ່ວ່າອະດີດເປັນພະທອງລອນເນາະ ທີ່ວ່າພະທອງລອນໄດ້ເຄີຍປະພຶດປະຕິບັດຫັ້ນແຫຼະ ເຄີຍໄປປະພຶດປະຕິບັດຫັ້ນແຫຼະ. ບາດນີ້ນະ ພະອົງໃໝ່ອົງນັ້ນຫັ້ນນະ ເພິ່ນໄປພັກຢູ່ກຸດຂອງໝູ່ຫັ້ນແຫຼະ ໄປພັກຢູ່ກຸດນັ້ນ ອັນພະອົງໃໝ່ຫັ້ນເນາະ ແລ້ວໄປຜູກຄໍຢູ່ຫັ້ນພີ່ນ້ອງ ໄປຜູກຄໍຕາຍຢູ່ຫັ້ນ ໄດ້ເສຍຊີວິດເນາະ. ແຕ່ວ່າກຸດນັ້ນບໍ່ຮູ້ວ່າເພິ່ນມ້າງອອກໄປແລ້ວບໍ່ເນາະ ເພິ່ນອາດຈະມ້າງອອກແລ້ວກໍເຮັດກຸດໃໝ່ເນາະພີ່ນ້ອງ ໜ້າຈະເປັນແນວນັ້ນເນາະ. ກະເພິ່ນກໍຖືເປັນທຳມະດາແຫຼະ ເຈົ້າສຳນັກ ຄູບາອາຈານ ເຈົ້າອາວາດ ເພິ່ນກໍວ່າທຳມະດາ ຄົນເຮົາມັນຊິເສຍຊີວິດດ້ວຍວິທີໃດກໍແລ້ວແຕ່ແຫຼະ ໃນທີ່ສຸດກໍເອີ້ນວ່າເສຍຊີວິດຄືກັນ ມັນເປັນທຳມະຊາດ ຄົນເຮົາມີຄວາມທຸກຄືກັນໝົດ ຕ່າງແຕ່ວ່າຊິທຸກຫຼາຍທຸກໜ້ອຍເນາະ. ວິບາກກຳເຂົາເຈົ້າມາຮອດຫັ້ນ ບຸນກຳເຂົາມາຮອດຫັ້ນ ເຂົາເລືອກທີ່ຈະໄປໃນລັກສະນະແບບນັ້ນ ກໍບໍ່ເປັນຫຍັງ. ແຕ່ວ່າຄູບາອາຈານໄປນຳກັນ ກໍບໍ່ມີໃຜຢ້ານໃຜກົວອີ່ຫຍັງດອກ. ບາງເທື່ອເພິ່ນກໍບໍ່ໄດ້ເວົ້າເຖິງເລື່ອງນີ້ ຫຼາຍອົງ ຫຼາຍອາດຫຼາຍອົງກໍບໍ່ຮູ້ຈັກ ກໍເລີຍບໍ່ຄິດຢ້ານເນາະ ມັນກໍເປັນທຳມະຊາດໄປ ກໍບໍ່ມີຫຍັງຫຼາຍ. ເພາະວ່າຄັນເຮົາຊິໄປກົວຢ້ານໃນສິ່ງນີ້ຫັ້ນນະ ໃນຜືນແຜ່ນດິນທຸກຕາລາງນິ້ວຫັ້ນນະ ເພິ່ນເວົ້າວ່າບໍ່ມີຊ່ອງໃດທີ່ຈະວ່າງຈາກຄົນທີ່ບໍ່ມີຄວາມຕາຍໃສ່ເນາະ. ເອີ້ນວ່າຢູ່ໃນຜືນແຜ່ນດິນນີ້ເຕັມໄປດ້ວຍຊາກສົບ ເຕັມໄປດ້ວຍສັດສາວາສິ່ງທີ່ໄດ້ເສຍຊີວິດລົງໄປເນາະ. ໃນຜືນແຜ່ນດິນທົ່ວໂລກມຸມໂລກເຮົານີ້ ມີແຕ່ຄົນ ສັດສາວາສິ່ງທີ່ໄດ້ເສຍຊີວິດລົງໄປ. ເພາະສະນັ້ນເຮົາຊິໄປຄິດຢ້ານວ່າ ສັດສາວາສິ່ງຢູ່ ໄປຢ້ານໃນສິ່ງທີ່ບໍ່ແນມບໍ່ເຫັນ ໄປຢ້ານວ່າ ຄົນທີ່ໄປຜູກຄໍຢູ່ບ່ອນຫັ້ນເນາະ ຢູ່ກຸດນັ້ນແຫຼະ ບໍ່ຫານໄປນອນໄປຢູ່ກະບໍ່ເນາະ ກະຍັງດຳເນີນການປະພຶດປະຕິບັດທຳຄືເກົ່າ. ປ່າດົງພົງໄພກະຕື່ມໜາກວ່າເກົ່າອີກ ເພາະວ່າເພິ່ນຮັກສາເດ້ ເພິ່ນປູກປ່າຕື່ມອີກ ກໍເລີຍວ່າເປັນປ່າດົງຕຶກໜາ ຮົ່ມເຢັນນະພີ່ນ້ອງ. ອັນນີ້ຄືເລື່ອງລາວເນາະ ທີ່ບ່າວທອງລອນໄດ້ນຳເອົາມາເວົ້າ ອະດີດແຕ່ກ່ອນເປັນພະເນາະ ຮູບໜຶ່ງເນາະ ທີ່ວ່າໄດ້ເດີນທາງໄປປະພຶດປະຕິບັດທຳຢູ່ແຂວງສະຫວັນນະເຂດ ແລະກະເວົ້າເຖິງຕາລາງການປະພຶດປະຕິບັດທຳເນາະ ເວົ້າເຖິງຂະບວນການປະພຶດປະຕິບັດທຳວ່າເພິ່ນເຮັດຈັ່ງໃດເນາະ ໄຫວ້ພະ ພາວະນາ ນັ່ງສະມາທິ ປະຕິບັດພາກເຊົ້າພາກແລງເນາະ ແລະກະໄດ້ຟັງຄູບາອາຈານເທດ ແລະກະໄດ້ຂໍ້ຄິດຫຼາຍຢ່າງ ແລະກະໄດ້ສະຫງົບສະຕິອາລົມ ໄດ້ຝຶກຝົນຫຼໍ່ຫຼອມຕົນເອງເນາະ ໃຫ້ເຮົານີ້ຮູ້ຈັກສິນຈັກທຳ ຮູ້ຈັກການປະພຶດປະຕິບັດຕົນເອງເນາະ ເພື່ອບໍ່ໃຫ້ເຮົາມີຄວາມທຸກເນາະ ໃນໃຈເນາະ ເພື່ອເອົາທຳມະນີ້ມາຫຼໍ່ລ້ຽງຈິດໃຈ ມາພິຈາລະນາ ເພື່ອນຳໄປປະພຶດປະຕິບັດໃນຊີວິດປະຈຳວັນ ເພື່ອບໍ່ໃຫ້ເຮົາທຸກໄປຕາມໂລກ ທຸກໄປກັບໂລກຈົນເກີນໄປເນາະ. ຄົນເຮົາຖ້າເຮົາມີທຳມະ ມີວິທີຄິດທີ່ດີເນາະ ເຮົາມີທຸກ ເຮົາກໍຊິບໍ່ທຸກຫຼາຍນະພີ່ນ້ອງ. ສົມມຸດວ່າເຮົາມີຄວາມທຸກຖາໂຖມເຂົ້າມາ ລູກລົ້ມຫາຍຕາຍເສຍຈາກ ການພັດພາກ ການບໍ່ສົມດັ່ງອົກດັ່ງໃຈ ເຮົາກໍອາດຊິທຳໃຈໄດ້ໄວກວ່າຄົນທີ່ບໍ່ມີທຳມະ. ຕົວຢ່າງວ່າ ຖ້າມີທຸກສ່ຳພູເຂົາ ຄັນເຮົາມີທຳມະ ກະຊິເຫຼືອຄວາມທຸກແຕ່ພຽງສ່ຳໂພນຈອມປວກເນາະພີ່ນ້ອງເນາະ ປຽບທຽບງ່າຍໆເນາະ. ສົມມຸດວ່າມີຄວາມທຸກຍິ່ງໃຫຍ່ສະເໝືອນນ້ຳມະຫາສະໝຸດ ນ້ຳທະເລ ກະຊິເຫຼືອແຕ່ພຽງນ້ຳໂອດຽວນະພີ່ນ້ອງ. ຄວາມທຸກຈະລົດລົງນະພີ່ນ້ອງ ຄວາມທຸກຈະມີປະລິມານທີ່ລົດລົງ ກໍຄືເບົາລົງ ຄືເຮົາທຳໃຈໄດ້ ເຮົາຄິດວ່າ ທຸກສິ່ງທຸກຢ່າງເກີດຂຶ້ນ ຕັ້ງຢູ່ ແລະ ດັບໄປຕາມທຳມະຊາດຂອງມັນ. ຮົາບໍ່ຕ້ອງໄປຍຶດຕິດຍຶດໝັ້ນຈົນເກີນໄປ. ເຮົາມີຄວາມທຸກຫຼາຍ ເຮົາກໍຊິທຳໃຈໄດ້ໄວກວ່າຄົນທີ່ບໍ່ມີທຳມະ. ອັນນີ້ຄືເວົ້າເຖິງພາກປະຕິບັດເນາະ ທີ່ໄດ້ປະພຶດປະຕິບັດມາ ຄູບາອາຈານເພິ່ນໄດ້ອົບຮົມບົ່ມສອນເນາະ. ແລະກະເວົ້າເຖິງເລື່ອງຫຼອນໆເນາະ ເວົ້າເຖິງທີ່ວ່າໄປນອນກຸດໜຶ່ງ ທີ່ວ່າເປັນກຸດອາຖັນ ທີ່ວ່າເປັນກຸດທີ່ວ່າແປກເນາະ ເປັນກຸດທີ່ວ່າລຶກລັບເນາະ ສິ່ງທີ່ບໍ່ເຄີຍໄດ້ເຫັນ ສິ່ງບໍ່ເຄີຍໄດ້ຍິນ ສິ່ງບໍ່ເຄີຍໄດ້ສຳຜັດກໍໄດ້ສຳຜັດ ກໍຄືໄດ້ກິ່ນແກງໜໍ່ໄມ້ທຸກຄືນ ທຸກຄືນມີຄົນແກງໜໍ່ໄມ້ເນາະ ຊຶ່ງກໍເປັນກິ່ນແກງໜໍ່ໄມ້ປິດສະໜາເນາະ ບໍ່ຮູ້ວ່າໃຜແກງເນາະ ເປັນຜີສາງຄາງລາຍ ເປັນຜີບັງບົດ ຫຼືວ່າເປັນເທວະດາ ເປັນໃຜກໍແລ້ວແຕ່ແຫຼະ ເຮົາບໍ່ຮູ້ ອັນນີ້ມາເວົ້າສູ່ຟັງເນາະ. ກໍຄືໄດ້ກິ່ນແກງໜໍ່ໄມ້ທຸກຄືນ ທຸກຄືນ ແລ້ວກໍໄດ້ຍິນສຽງຕຳແຈ່ວຕຳເຂົ້າເບືອເນາະ ແລ້ວກໍໄດ້ຍິນສຽງໂສກັນແບບຄືສະເໝືອນບ້ານໝູ່ບ້ານໜຶ່ງນີ້ແຫຼະ ແຕ່ວ່າມັນເຕັມໄປດ້ວຍປ່າເດ້ ບໍ່ມີເຮືອນຄົນທັງສິ້ນເລີຍ ໃນແຖບບໍລິເວນໃກ້ຄຽງເທົ່ານັ້ນ ໝູ່ບ້ານຢູ່ໄກ ເພາະວ່າມັນເປັນປ່າປະພຶດປະຕິບັດ ປ່ານີ້ ປ່າຂອງວັດນີ້ກວ້າງໃຫຍ່ ພີ່ນ້ອງ ຫຼາຍເຮັກຕາ ຫຼາຍພັນເຮັກຕາແຫຼະ ເວົ້າງ່າຍໆຊະ ກໍຖືວ່າເປັນປະສົບການ ແລະ ເປັນເຫດການໜຶ່ງທີ່ປະສົບພົບພໍ້ມາ ກໍເລີຍມາເວົ້າມາເລົ່າສູ່ທຸກຄົນຟັງເນາະ ຖືວ່າຫຼອນໄດ໋ ສຳລັບທ່ານໃດທີ່ວ່າຢ້ານກົວໃນສິ່ງນີ້ຫັ້ນນະ ບໍ່ມີທຳມະ ບໍ່ມີສະຕິນີ້ ໂອ້ຍ ໂຕນກຸດແລ່ນພຸ້ນໃດ໋ພີ່ນ້ອງ ໂຕນກຸດແລ່ນພຸ້ນໃດ໋. ແລະກະເວົ້າເຖິງກຸດຂອງພະທີ່ເປັນເພື່ອນສະຫະທຳມິກ ກໍຄືເປັນເພື່ອນກັນ ໝູ່ກັນ ໄດ້ໄປນຳກັນ ພິເສດບ່ອນໜຶ່ງກໍຄືກຸດເພິ່ນຫັ້ນ ເປັນກຸດທີ່ວ່າມີສັດສາວາສິ່ງມາເລີນມາຍ່າງອ້ອມຮອບບໍລິເວນກຸດເພິ່ນຫັ້ນນະ ໃຫ້ເຫັນທຸກວັນທຸກວັນເດ້. ຊຶ່ງກຸດອື່ນບໍ່ເຫັນ ກຸດນັ້ນແມ່ນເຫັນ ເຫັນເຕົ່າ ເຫັນແດນ ເຫັນເຫ້ຍ ເຫັນງູ ເຫັນນົກ ມາບິນມາຈັບຢູ່ຫັ້ນ ໂສກັນຢູ່ຫັ້ນ ມາກ່ຽວພາລາສີກັນຢູ່ຫັ້ນ ແລ້ວກະເຫັນສັດສາວາສິ່ງ ພໍໃຫ້ເຮົາແນມເຫັນ ເປັນອັດຖະລົດອີກແບບໜຶ່ງ. ກຸດສອງກຸດນີ້ຖືວ່າພິເສດພີ່ນ້ອງ. ໄລຍະ 2-3 ປີຕໍ່ມາ ຫຼັງຈາກທີ່ພະທອງລອນເນາະ ແລ້ວກະພະໝູ່ຂອງພະທອງລອນເອງທີ່ວ່າໄດ້ໄປປະພຶດປະຕິບັດຕອນນັ້ນ ຜ່ານໄປໄລຍະ 2-3 ປີນີ້ ມີພະອົງໜຶ່ງທີ່ວ່າເພິ່ນບວດໃໝ່ນີ້ ໄປຜູກຄໍຕາຍໃສ່ວັດນັ້ນເນາະ ໃສ່ກຸດນັ້ນເນາະ ແລະຕອນນີ້ກະບໍ່ຮູ້ວ່າເພິ່ນໄດ້ມ້າງອອກບໍ່ ຫຼືວ່າຍັງປຸກຢູ່ຄືເກົ່າເນາະ. ອັນນີ້ບ່າວທອງລອນໄດ້ຕິດຕາມຂ່າວເນາະ ແລ້ວກະວັດວາອາຮາມເພິ່ນກະໄດ້ເຫັນເນາະ ມີຜູ້ທີ່ເອົາລົງເຟສ ແລ້ວກະໄດ້ຍິນຂ່າວຈາກອາຈານເພິ່ນກະເວົ້າເນາະວ່າ ມີພະອົງໜຶ່ງມາປະພຶດປະຕິບັດ ເປັນພະອົງໃໝ່ ເປັນພະບວດໃໝ່ເນາະ ມາແລ້ວກະມາຜູກຄໍຢູ່ຫັ້ນເນາະ. ຫຼັງຈາກນັ້ນບ່າວທອງລອນກະໄດ້ສິງຫາລາເພດອອກມາເນາະ ເປັນຄາລະວາດເນາະ ແລະກະຍັງບໍ່ທັນໄດ້ມີໂອກາດໄດ້ໄປກາບອາຈານ ແລະກະຍັງບໍ່ທັນໄດ້ມີໂອກາດໄປປະພຶດປະຕິບັດຄືຕອນເປັນພະອີກເນາະ. ແລ້ວວັດນັ້ນກະບໍ່ຮູ້ວ່າຊິຫຼອນຄືເກົ່າບໍ່ເນາະ ແລະເວລາໄປແລ້ວ ຄັນສົມມຸດວ່າໄປນອນຢູ່ກຸດນັ້ນອີກ ບໍ່ຮູ້ວ່າຊິໄດ້ກິນແກງໜໍ່ໄມ້ຄືເກົ່າບໍ່ ຫຼືວ່າເພິ່ນເຊົາແກງແລ້ວກໍບໍ່ຮູ້ເນາະພີ່ນ້ອງເນາະ. ອັນນີ້ເປັນເລື່ອງລາວທີ່ບ່າວທອງລອນໄດ້ນຳເອົາມາເວົ້າ ເອົາມາວ່າໃຫ້ທຸກຄົນໄດ້ຟັງເນາະ. ຫວັງວ່າທຸກທ່ານຈະຊອບຄລິບນີ້ເນາະ. ຖ້າວ່າຊອບ ຝາກກົດໄລ ກົດຕິດຕາມ ກົດແຊໃຫ້ແດ່ເດີພີ່ນ້ອງເດີ ເພື່ອຊິໄດ້ມີກຳລັງໃຈໃນການທີ່ຈະມາເລົ່າເລື່ອງລາວຕ່າງໆສູ່ຟັງອີກ. ກະຊິພະຍາຍາມປັບປຸງໄປເລື້ອຍໆເນາະພີ່ນ້ອງເນາະ. ການເວົ້າການວ່າອາດຊິບໍ່ຄັກບໍ່ແນ່ ກະຄ່ອຍໆຟັງໄປ ກະຊິຄ່ອຍເຂົ້າໃຈເນາະພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພນຳເດີ. ສຳລັບຜູ້ໃດທີ່ວ່າບໍ່ມັກໃນການພາກສຽງ ອາດຊິບໍ່ຄັກບໍ່ແນ່ເນາະ. ແລ້ວກະຊິນຳໄປປະພຶດປະຕິບັດ ໄປປັບປຸງອີກຕື່ມເນາະ ໃນການທີ່ຈະມາພາກສຽງໃຫ້ມັນມີອັດຖະລົດ ໃຫ້ມັນມ່ວນຫູ ຟັງແລ້ວເຂົ້າໃຈງ່າຍເນາະພີ່ນ້ອງເນາະ. ແລະເລື່ອງລາວນີ້ເນາະ ກະຂໍຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ສຳລັບມື້ນີ້ເນາະ ຕ້ອງຂໍຕົວລາທຸກຄົນໄປກ່ອນ. ຂໍກ່າວຄຳວ່າ ສະບາຍດີ. ຂໍຂອບໃຈຫຼາຍໆພີ່ນ້ອງ.